ເອົາ ທຸກຄົນ ທັກທາຍສະບາຍດີທຸກຄົນເດີເນາະ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ໄດ້ຊົມ ແລະ ໄດ້ຕິດຕາມມາເບິ່ງເນາະ ຄືເລື່ອງລາວກັບກາຍເປັນໜັງເລື່ອງທີ່ກຳລັງເຂັ້ມຂຸ້ນເນາະ ເພາະວ່າຈະມີຕົວລະຄອນ ຫຼືວ່າມີສະມາຊິກເຂົ້າມາເພີ່ມສອງຄົນ ຊ່ວງຈະດຳນາພີ່ນ້ອງເອີຍເນາະ. ນັ້ນກໍຄືລູກອ້າຍເກດມະນີພີ່ນ້ອງເອີຍເນາະ. ຕາມທີ່ເຮົາໄດ້ເບິ່ງໄດ້ຊົມນີ້ ອ້າຍເກດມະນີນີ້ຮູ້ສຶກວ່າລາວຈະຄິດຫຼາຍຢູ່ເດ້ພີ່ນ້ອງ ລາວຈະຄິດຫຼາຍກັບລູກສາວພີ່ນ້ອງເອີຍເນາະ. ທຸກຄົນຄິດເຫັນວ່າຈັ່ງໃດພີ່ນ້ອງ? ທຸກຄົນຄິດເຫັນວ່າຈັ່ງໃດ? ຄິດເຫັນວ່າຊິມາຢູ່ນຳກັນໄດ້ບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ? ເລື່ອງຄວາມສຳພັນພໍ່ແມ່ເຮົາກໍເຂົ້າໃຈເນາະພີ່ນ້ອງ ແຕ່ວ່າເຮືອນນີ້ກໍເປັນເຮືອນແມ່ເຖົ້າເນາະ ເຮົາກໍຍັງຢູ່ກັບແມ່ເຖົ້າ ແຕ່ວ່າຖ້າຊິເອົາລູກມາຢູ່ນຳນີ້ ຖ້າວ່າຢູ່ນຳກັນໄດ້ກໍດີພີ່ນ້ອງເນາະ ຮັກແພງແບ່ງປັນກັນໄດ້ ແລະ ເຂົ້າໃຈກັນກໍດີພີ່ນ້ອງ ຊ່ອຍກັນທຳມາຫາກິນ ເຮັດໄຮ່ເຮັດນາເນາະ. ເອົາ ມີແຕ່ວ່າເຮົາມີແຕ່ຕິດຕາມ ແລະ ໃຫ້ກຳລັງໃຈກັນຕໍ່ໄປພີ່ນ້ອງເອີຍເນາະ ວ່າເລື່ອງລາວມັນຊິເປັນຈັ່ງໃດພີ່ນ້ອງ ເຮົາກໍບໍ່ພາວຕັດສິນໃຈເນາະ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄົນສູ່ທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມາເຈີພໍ້ຕູ້ຄຳມື້ນີ້ເນາະ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ຫຼັງຈາກທີ່ເຮົາໄດ້ຕິດຕາມໜັງເລື່ອງໜຶ່ງເນາະ ເປັນເລື່ອງທີ່ສະແດງຈາກຊີວິດຈິງເລີຍແຫຼະພີ່ນ້ອງເອີຍເນາະ. ບໍ່ໄດ້ມີການຕັດຕໍ່ ບໍ່ມີການຂຽນບົດອີ່ຫຍັງທັງສິ້ນພີ່ນ້ອງເອີຍ. ເກີດຈາກເລື່ອງຈິງລ້ວນໆເລີຍເນາະ ກໍຄືເລື່ອງນ້ອງມະນາວຫັ້ນແຫຼະພີ່ນ້ອງເອີຍເນາະ. ເລື່ອງນ້ອງມະນາວກັບອ້າຍເກດມະນີພີ່ນ້ອງເອີຍເນາະ ເຮົາກໍໄດ້ຕິດຕາມມາຕະຫຼອດ ຊ່ວງທີ່ຕູ້ສິດລາວໄດ້ອັບເດດລົງ ທີ່ວ່າກັບໄປບ້ານອ້າຍເກດມະນີພີ່ນ້ອງເອີຍເນາະ ກໍໄດ້ເດີນທາງລົງໄປ ແລະ ກໍໄດ້ກັບຂຶ້ນມາຮອດບ້ານໂຄກໃຫຍ່ເປັນທີ່ຮຽບຮ້ອຍແລ້ວ. ແຕ່ກັບໄປລອບນີ້ພີ່ນ້ອງເອີຍເນາະ ກັບໄປລອບນີ້ ແລະ ກັບມາຄັ້ງນີ້ພີ່ນ້ອງເອີຍ ມີເລື່ອງລາວຂ່າວດີ ຫຼືວ່າຂ່າວບໍ່ດີ ຫຼືເປັນຄອບຄົວທີ່ອົບອຸ່ນ ຫຼືວ່າເປັນຈັ່ງໃດດີພີ່ນ້ອງເອີຍເນາະ. ດຽວເຮົາຈະພາ FC ໄປເບິ່ງທາງຄລິບຂອງຕູ້ສິດ ແລ້ວກະມາແລກປ່ຽນຄວາມຄິດເຫັນກັນເນາະ ວ່າ FC ທຸກຄົນເນີ້ຍເຫັນດີນຳບໍ່ ເຫັນດ້ວຍບໍ່ ທີ່ອ້າຍເກດມະນີລາວຈະເອົາລູກສອງຄົນຂຶ້ນມາຢູ່ນຳວ່າຊັ້ນພີ່ນ້ອງເອີຍເນາະ. ກັບໄປລອບນີ້ ກັບມາຄັ້ງນີ້ ມີເຊີໄພພີ່ນ້ອງເອີຍເນາະ ຈະເອົາລູກຂຶ້ນມາຢູ່ນຳທີ່ບ້ານໂຄກໃຫຍ່ພີ່ນ້ອງເອີຍເນາະ. ຂໍ້ມູນທີ່ແນ່ຊັດເຮົາກໍຍັງບໍ່ໄດ້ຮູ້ຊັດເຈນວ່າມັນເປັນຈັ່ງໃດ ພຽງແຕ່ວ່າເຮົາເບິ່ງໃນຕາມຄລິບທີ່ຕູ້ສິດເພິ່ນໄດ້ອັບເດດລົງ ເພິ່ນໄດ້ຂຽນຫົວຂໍ້ໄວ້ນະພີ່ນ້ອງ. ດຽວເຮົາຈະພາ FC ພໍ່ແມ່ພີ່ນ້ອງຂອງຕູ້ຄຳໄປເບິ່ງໄປຊົມກັນອີກລອບໜຶ່ງເນາະ ວ່າເລື່ອງຈິງບໍ່ພີ່ນ້ອງ. ເອົາ ສຳລັບ FC ເນາະ ຫຼືວ່າພໍ່ຮັກແມ່ຮັກທີ່ກຳລັງຊ່ວຍເຫຼືອນ້ອງມະນາວ ຫຼືຕິດຕາມນ້ອງມະນາວຢູ່ ສຳລັບເລື່ອງນີ້ເນາະ ມີ FC ເຫັນດີນຳບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ເພິ່ນອັບເດດລົງກະສອງມື້ແລ້ວບໍ່ ຫຼືມື້ໜຶ່ງເນາະ. ຕູ້ຄຳກະຍັງເບິ່ງ ແລ້ວກະຍັງບໍ່ໄດ້ອອກມາຄຸຍ ຫຼືວ່າອອກມາສະແດງຄວາມຄິດເຫັນໃດໆນະພີ່ນ້ອງເອີຍເນາະ ຫຼືວ່າຍັງບໍ່ໄດ້ທຳຄລິບອອກມາແຫຼະ ເວົ້າງ່າຍຊະເນາະ. ເພາະວ່າຕູ້ຄຳກະທຳຄລິບຢ່າງອື່ນນຳແດ່ເນາະ ຄືວ່າແຫຼະ ໂລກໂຊຊຽວເຮົາຊຸມື້ນີ້ພີ່ນ້ອງເອີຍເນາະ ໂລກມະນຸດສັງຄົມຊຸມື້ນີ້ ຂ່າວນີ້ມາໃໝ່ໆຕະຫຼອດເນາະ ວ່າຈະເປັນຂ່າວຜົວເມຍ ຫຼືວ່າອີ່ຫຍັງພີ່ນ້ອງເອີຍ. ເດ້ ໄປໄຫນ? ໄປເຊເວັ່ນ. ໄປແມັກໂຄເຫລອ? ເຊເວັ່ນ. ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ວ່າ ອ້ອຍເກັບບໍ່ລະ? ມີແຕ່ວ່າດຽວຕູ້ຄຳນະຈະພາ FC ໄປເບິ່ງໄປຊົມນຳກັນເນາະ ວ່າຂໍ້ມູນເທັດຈິງມັນເປັນແນວໃດພີ່ນ້ອງເອີຍ. ຖ້າວ່າມັນເປັນຈິງເນາະພີ່ນ້ອງ ເອົາຂຶ້ນມາຢູ່ນຳກະ ຖ້າມອງໄປໃນມຸມດີມັນກະດີພີ່ນ້ອງເນາະ ຖ້າມອງໄປໃນມຸມທີ່ມັນບໍ່ດີມັນກະບໍ່ດີເດ້. ມອງໄປມຸມດີແບບໃດພີ່ນ້ອງ? ຂຶ້ນມາຢູ່ນຳກັນ ຮັກແພງແບ່ງປັນກັນ ຊ່ອຍກັນທຳມາຫາກິນ ຄ້າຂາຍກໍໄດ້ຄືກັນພີ່ນ້ອງເອີຍເນາະ. ອີກຢ່າງລາວກະຢາກໃຫ້ລູກມາຢູ່ນຳຫັ້ນແຫຼະ ອ້າຍເກດມະນີກະເນາະ. ແຕ່ວ່າລູກຊິມາບໍ່ ຫຼືບໍ່ມາ ອັນນີ້ກະບໍ່ຮູ້ຄືກັນເນາະ. ມີແຕ່ວ່າອ້າຍເກດມະນີລາວໄດ້ລອງເອີ່ຍວາຈາເບິ່ງເນາະ ວ່າທາງນີ້ຊິຮັບໄດ້ບໍ່ ທາງນີ້ຊິໂອເຄບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ຄອຍຕິດຕາມ ແລະ ຮັບຊົມຮັບເບິ່ງນຳກັນພີ່ນ້ອງ. ເອົ້າ ເພື່ອບໍ່ເປັນການເສຍເວລາ ດຽວຕູ້ຄຳຈະພາ FC ພໍ່ແມ່ພີ່ນ້ອງໄປເບິ່ງໄປຊົມຄລິບທາງຕູ້ສິດເພິ່ນໄດ້ໂອ້ໄດ້ລົມກັນເນາະ ວ່າມັນເປັນແນວໃດ. ຕູ້ຄຳກໍຍັງບໍ່ໄດ້ເບິ່ງຈົບດອກພີ່ນ້ອງເອີຍເນາະ ຈະໄປເບິ່ງພ້ອມໆກັນກັບ FC ນີ້ແຫຼະວ່າ ມັນເປັນເລື່ອງຈິງບໍ່ ເປັນແນວໃດຈັ່ງໃດພີ່ນ້ອງເອີຍເນາະ. ເອົ້າ ກ່ອນໄປກໍຝາກ FC ພໍ່ແມ່ພີ່ນ້ອງກົດໄລກົດແຊ ກົດຕິດຕາມ ກົດ Subscribe ແລະ ກົດໃຫ້ກຳລັງໃຈຕູ້ຄຳເນາະ ທີ່ສຳຄັນເບິ່ງໂຄສະນາໃຫ້ຕູ້ຄຳແດ່ເດີພີ່ນ້ອງເອີຍເນາະ. ເອົ້າ ເລື່ອງນີ້ຊິເປັນຈັ່ງໃດ ໄປເບິ່ງໄປຊົມນຳກັນ Let's go. ມາເຫັນຢູ່ບໍ່ລູກ ມານາວກັບແມ່ກໍ ໂອ້ຍ ໄປນຳກັນຕ່ອຍໆ. ເອີ ເປັນຈັ່ງໃດ ເຈົ້າເຊື່ອຢູ່ບໍ່? ເຊື່ອຢູ່. ທາງນັ້ນນະ ເພິ່ນບໍ່ໄດ້ຮ້າຍບໍ່ໄດ້ຊັງບໍ່ເມືອ? ຈັກເພິ່ນນະ. ເອົາ ເພິ່ນກໍປະ ເວົ້າເພິ່ນກໍປາກນຳ ເຈົ້າເຊື່ອບໍ່? ເຈົ້າເຊື່ອຢູ່. ບໍ່ໄດ້ຮ້າຍດອກ. ຊິເອົາລູກມາຢູ່ນຳບໍ່? ຜົວວ່າຊິເອົາລູກມາຢູ່ບໍ່? ມາດຳນາບໍ່? ມາດຳນາພຸ້ນ. ເພິ່ນບອກແລ້ວບໍ່? ບອກແລ້ວ. ສົມມຸດວ່າເອົາມາຊິພາກັນຢູ່ໃສ? ຢູ່ເຮືອນນີ້ແຫຼະ. ຢູ່ເຮືອນນີ້ບໍ່? ຖາມແມ່ເຖົ້າແລ້ວບໍ່? ຖາມແມ່ແລ້ວບໍ່? ຍັງ. ຖາມເພິ່ນເດີ ເພິ່ນເປັນຜູ້ໃຫຍ່. ຖາມເພິ່ນກ່ອນ. ເຈົ້າ ແລ້ວວ່າຕະກີ້ວ່າ ມັກມາໄຮ່ດຳນາແລ້ວ. ອັນມາເຮັດວຽກເນາະ ບໍ່ວ່າໃຜ ອັນນີ້ເນາະ. ນັ້ນແຫຼະ. ບໍ່ວ່າໃຜ ເຮົາຢູ່ໃສເຮົາຕ້ອງເຮັດວຽກ. ອັນນີ້ກໍຕ້ອງເປັນອ້າຍເກດມານີ້ເອງດອກ ລາວບອກລູກລາວ. ສົດໃສຂຶ້ນເນາະ ໝູ່ບ້ານນີ້ ເຈົ້າບ່າວນີ້ກໍໄດ້ ເອີຍ ພີ່ນ້ອງເອີຍ. ສົດໃສຍ້ອນເມື່ອຍ. ເມື່ອຍ. ໂອ້ຍ. ເອີ ໂອ້ ເອົາກີ້ມັນລົງມາລຸ່ມຕິ. ເອີ ເຈົ້າ ເລີ່ມມາມາ ພີ່ນ້ອງເອີຍເນາະ ແລ້ວກໍໄດ້ທອງໃຫ້ເມຍລາວໃສ່ເດ້. ຢູ່ກັບໃຜນີ້? ຈັກຄົນນີ້? ຄົບບໍ່? ສາມຄົນ. ສາມຄົນ ກັບມໍເຕີ ເຫັນມໍເຕີແມ່ເດ້ຊະ. ລາວເຈັບຖົງເອັນເນາະ. ມີລູກເຂີຍເຝົ້າເຮືອນໃຫ້ແຫຼະ ສະບາຍ. ຢາກໄປໃສກໍໄປເນາະ ໄປ ມີລູກເຂີຍມາເຝົ້າເຮືອນໃຫ້ແຫຼະ. ແຕ່ກ່ອນເຮົາໄປບໍ່ໄດ້ເນາະ. ໄປໄດ້ເຕີ ໂຄງການອັນເຕົາເຮົາແລ້ວລະບໍ່? ໂອ້ ຍັງຢູ່ ຍັງຖ້າພີ່ອ້າຍມາກ່ອນ. ຂຸດແລ້ວລະບໍ່? ຂຸດແລ້ວບໍ່? ຂຸດເດີ. ຂຸດແລ້ວແລ້ວ. ອັນນີ້ກໍ່ ກໍ່ຄືເຮືອນນີ້ບໍ່? ກໍ່ຄືເຮືອນນີ້ແຫຼະ. ໂອ້ ກໍ່ກະໂພດນີ້ ເຫັນບໍ່ກະໂພດ? ເອົາ ເອົານົມດິນດີໆ ກັນ. ເປັນຈັ່ງໃດ? ສະບາຍດີ. ພາກັນສັກຢາຜູ້ສອງເຂັມບໍ່? ເອົ້າ ອໍ ເພີ່ມພະລັງບໍ່ນະ? ໄຂ້. ເອີ ຢ້ານວ່າເຮັດວຽກກາງຄືນດູ ພາກັນເປັນໄຂ້. ຊ່າງວ່າແທ້ ມື້ນີ້ເຊົາແລ້ວບໍ່? ໄຂ້ແດ່. ຍັງບໍ່ທັນເຊົາ ໄຂ້ແດ່. ປັບອາກາດນຳບໍ່ທັນ ໄປຈັກເປັນແນວໃດ ອາກາດຢູ່ທາງພຸ້ນ. ກະບໍ່ໄດ້ໜາວປານໃດເດ້. ອາກາດເພິ່ນນັ່ງໄປນຳລົດນີ້ແຫຼ້ວ. ປັບບໍ່ທັນນຳລົດ. ປັບບໍ່ທັນນຳລົດ. ຂຶ້ນລົດພັດເຢັນແອ ລົງລົດພັດຮ້ອນ. ແມ່ນ ຈັ່ງຊີ້ບໍ່ຈັກແຫຼະ. ໜ້ານີ້ເຫຼເຂົ້າເຫຼເຂົ້າ ເຫຼເຂົ້າເຫຼເຂົ້າ. ເພິ່ນກໍແພ້ແອ. ໂອ້ຍ ຮູ້ແດ່ເພິ່ນນັ່ງລົດ. ຫາກບໍ່ໄດ້ຮາກບໍ່? ບໍ່ ບໍ່ໄດ້ຮາກ. ຕ້ອງກິນຢາຕ້ານຮາກໄວ້ເນາະ. ຕອນມາບໍ່ໄດ້ກິນໃດ. ບໍ່ໄດ້ກິນເລີຍ ຂາມາ ບໍ່ໄດ້ກິນເລີຍ. ໂທ້ໆ ແຂງ ແຂງຫຼາຍ. ບໍ່ເປັນຫຍັງ. ອັນນີ້ເລີ່ມແຂງແລ້ວເດ້ ເລີ່ມເກັ່ງແລ້ວເດ້ ຄືວ່າມວຍກໍໄດ້ເລີ່ມມີຫຼ່ຽມມີມວດມີຊົງແລ້ວເດ້. ຖ້າເພິ່ນໄປຝຶກກັບລົດເລື້ອຍໆ ເລື້ອຍໆ ໄປຍາວໆ ນີ້ຄືຊິຊິນເອງຫວາ. ໂທ້ ໂທ້ ນີ້ແຫຼະຊິບໍ່ມີຄ່າລົດຈ້າງ ນັ້ນ. 4 ໂມງຈັກ. ໃຊ່ວ່າມາມື້ອື່ນ. ມາ ອົດບໍ່ໄດ້ ຢາກມາ ຢາກມາແລ້ວ. ເພິ່ນໂທຫາຕຸສິດ ແຕ່ພີ່ນ້ອງ ຕຸສິດຄາວຽກ ບອກເພິ່ນແຕ່ເຊົ້າ. ທີແລກບອກມະນາວວ່າ ຄັນອົດໄດ້ກໍມື້ອື່ນ ອົດບໍ່ໄດ້ກໍໃຫ້ຜູ້ອື່ນອອກໄປຮັບແຫຼະ ເຈົ້າກໍມາວ່າ. ແລ້ວໃຜໄປຮັບເຮົາ? ຄືບຸນ. ໂອ້ ເພິ່ນຖ່າຍຄລິບຢູ່ບໍ່? ຖ່າຍເລັກນ້ອຍນະ ຖ່າຍລົງລົດຂຶ້ນລົດນະ. ເອີ ນີ້ດີເລີຍເນາະ ພໍໄດ້ມີຜູ້ໃຫຍ່ຊ່ອຍເຮີ້ຍ. FC ລາວຫຼາຍເດ້ ຜູ້ຫຼັກຜູ້ໃຫຍ່ລາວຫຼາຍ ດີແລ້ວລາວຖ່າຍ ໃຫ້ລາວຖ່າຍດຸໆ FC ຈັ່ງຊ່ອຍເນາະ. ລາວຊ່ອງໃຫຍ່ເນາະ ຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ນຳລາວຫຼາຍເດ້. ໄດ້ ດ້ໃຫ້ເພິ່ນອອກໄປເອົາເນາະ. ແມ່ນ. ແມ່ນ. ເອົາຫຼັກ 35. ໄປເອົາຫຼັກ 3 ຄືບໍ່ລົງເຊໂນເຮົາ? ລົດເຂົາບໍ່ເຂົ້າ ກາຍເລີຍ ເພິ່ນບໍ່ໄດ້ແວ່. ຜ່ານ ກາຍທາງສະຫວັນພຸ້ນ. ແມ່ນ. ເຂົາໄປທາງສະຫວັນລະຫວາ? ເຂົາເຂົ້າສະຫວັນ ເຂົາບໍ່ໄດ້ມາພີ້. ບໍ່ໄດ້ມາພີ້. ເຂົາເຂົ້າສະຫວັນ ແຕ່ເຂົາຊິໂຄ້ງອອກພຸ້ນອີກ. ຮອດລົດຮອດທີ່ສະຫວັນ. ເອົາ ແຕ່ວ່າເຂົາບໍ່ໄດ້ເຂົ້າເຊໂນ. ບໍ່ໄດ້ເຂົ້າເຊໂນ. ເຂົາເຂົ້າທາງພຸ້ນເລີຍ. ແມ່ນ. ເຂົ້າໃຈຢູ່ ມັນມີສອງທາງເດ້. ມີສອງທາງ. ໄດ້ຫຍັງແດ່ມາ? ປີ້ງໄກ່ປີ້ງດຽວ. ໂອ້ ດຽວມີແນວມາຕ້ອນຂ້ອຍ ພີ່ນ້ອງເອີຍເນາະ. ບໍ່ມີຊ້ຳ. ປູປາເດ້ຊະ? ບໍ່ມີປູປາກະ. ມີເຊບໍ່? ບ້ານເຮົາມີຂອງບໍ່? ມີ. ມີນ້ຳເຊບໍ່? ມີບໍ່? ມີກໍຢູ່ພີ້ແຫຼະ ເຊຢູ່ພີ້ແຫຼະ ແຕ່ວ່າກໍໄກກັນ. ບໍ່ໄດ້ນຳໝູ່ບ້ານ. ນຳໝູ່ບ້ານບໍ່ມີ. ມີແຕ່ນ້ຳຫ້ວຍ. ໜອງຍັງບໍ່ມີ. ນ້ຳໜອງຍັງບໍ່ມີ. ຫ້ວຍມີບໍ່? ຫ້ວຍແບບນາເຈົ້າ ແບບນາມະນາວນີ້. ບໍ່ມີ. ຊ່າງເວົ້າແທ້. ບໍ່ມີ. ມີແຕ່ພູ. ມີແຕ່ພູ. ໂອ້ ມີແຕ່ພູ ພີ່ນ້ອງເອີຍເນາະ. ມາຄືບໍ່ເອົາພູມາຝາກຂ້ອຍແດ່ຊະ? ໂອ້ຍ ເພິ່ນເອົາມາຢູ່ເດ້. ຮະ? ມາຢູ່ເດ້. ພູຂຽວນີ້ແຫຼະ. ໂອ້ຍ ຫາຄົນເອີຍ ແຕ່ວ່າພູຕັ້ງຈະໂກ້. ໂອ້ຍ ບໍ່ຮູ້ເຕັມຫາຢູ່ໃສພູບາດນີ້ຂ້ອຍໂລດ. ໂອ້ຍ ຫາຄົນຕົກໃຈເບິດອັນນີ້. ບັດຊິຫຍອກມະນາວ ເອົາອີ່ຫຼີ ເອົາມາອີ່ຫຼີບາດນີ້ ພູຂຽວ. ໂອ້ຍ ບໍ່ໄດ້ຫົວພີ່ນ້ອງເອີຍເນາະ ບໍ່ໄດ້ຕົກອົກຕົກໃຈພີ່ນ້ອງ. ກໍເລີຍວ່າເອົາພູໜ່ວຍມາອີ່ຫຼີ ພູຂຽວມາຫຍັງນະ? ເອົາມາ ດຽວມາຝາກ. ປູກບໍ່? ປູກເອງບໍ່? ບໍ່ແລ້ວ ເປັນໃບ. ເພິ່ນນະປູກ. ອັນນັ້ນແຫຼະຈັ່ງວ່າ ເພິ່ນປູກເປັນກົກບໍ່? ແມ່ນ. ເປັນເຄືອ. ຫຼາຍຢູ່ບໍ່ເອົາມານະ? ບໍ່ ໜ້ອຍໜຶ່ງ. ຢ້ານວ່າເອົາມາເປັນກະສອບ ເປັນກະຖົງ ກໍຊິໄດ້ເອົາໃຫ້ແມ່ເຖົ້າຂ້ອຍ ລາວຂ້ຽວໝາກ. ມີແຕ່ຊິສຽນເອົາບໍ່ ຊິສຽນ. ຫຼາຍບໍ່ແຫຼະ? ຫຼາຍ ເອົາ ເອົາ. ຫຼາຍຢູ່. ຊິສຽນບ້ານໃສບໍ່? ມື້ອື່ນຈັ່ງເອົາໃຫ້ກໍໄດ້ ມື້ອື່ນດຽວຈັ່ງຫາ ແລ້ວຈັ່ງເອົາໃຫ້. ເບິ່ງ ເບິ່ງກັນ. ເອົາໄປເບິ່ງ. ເນາະ ລາວກໍຮູ້ຈັກເອົາມາເນາະ. ແມ່ເມຍຂ້ອຍເດ້ພີ່ນ້ອງ ລາວມັກຂ້ຽວໝາກເດ້. ແມ່ນຄືຫາຍໃຈໃຫຍ່ ມີເລື່ອງຫຍັງອັນນີ້ກຸ້ມໃຈບໍ່? ຮະ? ບໍ່ ເມື່ອຍຊື່. ເມື່ອຍ. ອັນນັ້ນບໍ່? ຄືວ່າຍັງບໍ່ໄດ້ເອົາອີກ ໃກ້ຊິລົງນານີ້ຊິໄດ້ເມືອອີກ. ລົງນາເດືອນ 6 ບໍ່? ແມ່ນ ລົງນາປີນີ້ແຫຼະ. ເມືອຫຍັງຫັ້ນນະ? ຊິເມືອເອົາລູກມາດຳນາບາດນີ້ ມາດຳນາຊ່ອຍ. ຊິເອົາລູກມາຢູ່ນຳ ມາຊ່ອຍດຳນາ. ມາຊ່ອຍດຳນາ ພໍຢູ່ກໍຢູ່ ແຕ່ວ່າ ຈັກຄົນ? ສອງ. ສອງຄົນ. ຜູ້ຫຼ້ານັ້ນ ຈັກປີຜູ້ຫຼ້າ? 14. 14. ຜູ້ໃຫຍ່? ຜູ້ໃຫຍ່ກໍ 17. ຜູ້ຍິງເບິດບໍ່? ແມ່ນ. ຜູ້ຍິງເບິດ. 17. ຜູ້ຍິງເບິດເລີຍ. ຂອບອົກຂອບໃຈມະນາວເນາະ ເພິ່ນເອົາອັນແນວຂ້ຽວໝາກໃຫ້. ດຽວກ່ຽວກັບເຂົ້າເລື່ອງກ່ອນພີ່ນ້ອງ. ນີ້ເດ້ຜູ້ຫຼ້າມາ. ເຫັນຢູ່ບໍ່ລູກມະນາວ? ກັບແມ່ກໍ ໂອ້ຍ ໄປນຳກັນຕ່ອຍໆ. ເປັນຈັ່ງໃດ? ເຈົ້າເຊື່ອຢູ່ບໍ່? ເຊື່ອຢູ່. ທາງນັ້ນນະ ເພິ່ນບໍ່ໄດ້ຮ້າຍບໍ່ໄດ້ຊັງບໍ່ເມືອ? ຈັກເພິ່ນນະ. ບໍ່ໄດ້ຮ້າຍ. ເອົາ ເພິ່ນກໍປະ ເວົ້າ ເພິ່ນກໍປາກນຳເຈົ້າເຊື່ອບໍ່? ເຈົ້າເຊື່ອຢູ່. ບໍ່ໄດ້ຮ້າຍດອກ. ຊິເອົາລູກມາຢູ່ນຳບໍ່? ຜົວວ່າຊິເອົາລູກມາຢູ່ບໍ່? ມາດຳນາບໍ່? ມາດຳນາພຸ້ນ. ເພິ່ນບອກແລ້ວບໍ່? ບອກແລ້ວ. ສົມມຸດວ່າເອົາມາຊິພາກັນຢູ່ໃສ? ຢູ່ເຮືອນນີ້ແຫຼະ. ຢູ່ເຮືອນນີ້ບໍ່? ຖາມແມ່ເຖົ້າແລ້ວບໍ່? ຖາມແມ່ແລ້ວບໍ່? ຍັງ. ຖາມເພິ່ນເດີ ເພິ່ນເປັນຜູ້ໃຫຍ່. ຖາມເພິ່ນກ່ອນ. ເຈົ້າລະວ່າຕະກີ້ວ່າ ມັກມາໄຮ່ດຳນາລະວ່າ. ອັນມາເຮັດວຽກເນາະ ບໍ່ວ່າໃຜ ອັນນີ້ເນາະ. ນັ້ນແຫຼະ. ບໍ່ວ່າໃຜ ເຮົາຢູ່ໃສເຮົາຕ້ອງເຮັດວຽກ. ອັນນີ້ກໍຕ້ອງເປັນອ້າຍເກດມານີ້ເອງດອກ ລາວບອກລູກລາວ. ແຕ່ວ່າແມ່ມະນາວນີ້ກໍບໍ່ໄດ້ຖາມເນາະ ມາກໍມາ ຄັນວ່າມາກໍດຳໄຮ່ດຳນາ ເຮັດວຽກເຮັດງານເນາະ. ຄືວ່າເພິ່ນບໍ່ມີບ່ອນຢູ່ບໍ່ຢູ່ພຸ້ນນະ ຢູ່ບ້ານນາໄດບໍ່ເກດ? ມີ. เพราะความเร็วกับผู้ชาย ຢູ່ນຳແມ່ເຖົ້າ ແຕ່ວ່າເຮືອນຕົວເອງກໍມີ. ແຕ່ວ່າເພິ່ນກໍຢາກຢູ່ໃກ້ພໍ່ ຢາກຢູ່ນຳພໍ່ດຽວນີ້ນີ້. ຮູ້ວ່າພໍ່ມາຢູ່ລາວແລ້ວ ຢາກຕັ້ງ ຢາກມາຢູ່ໃກ້ພໍ່. ກໍເລີຍວ່າຕ່າງວ່າຮອດຍາມດຳນາແຫຼະ ຊິມາຫຼິ້ນນຳພໍ່ແດ່ ຕ່າງເຮັດໄຮ່ເຮັດນາຊ່ອຍ. ແມ່ນ. ຫຼືວ່າຄັນວ່າມາຈັ່ງຊັ້ນແລ້ວບໍ່ເມືອກໍ ໂອ້ຍ ຈຳເປັນແລ້ວ. ຫຼືວ່າຊິມາຢູ່ເລີຍບໍ່ ຫຼືວ່າແນວໃດ? ອັນນີ້ກໍຖາມ ຄັນວ່າເຈົ້າມີເຮືອນເອງນີ້ ຄື ຍັງຄືຢູ່ໃດ໋ ຂ້ອຍວ່າເນາະ. ເຫັນບໍ່ ຈັ່ງວ່າ ເດ້ ວ່າ ຄັນວ່ານັ້ນ ແລ້ວບາດນີ້ ຖາມແມ່ແດ່ກ່ອນ ເພາະວ່າຊິມາຢູ່ເລີຍພັດ ອັນນີ້ຍັງບໍ່ຮອດເວລາດອກພີ່ນ້ອງ ຈະເວົ້າເລື່ອງວ່າອະນາຄົດເນາະ. ເວົ້າເລື່ອງອະນາຄົດ ພັດ ແລ້ວພັດນາງແອມກໍມາບາດນີ້ ແອມພັດໄດ້ຜົວຢູ່ ຫາກວ່າເພິ່ນວ່າເນາະ ຢູ່ຫຼາຍຄົນ ແຕ່ວ່າເພິ່ນເອົາມາເບິ່ງ ກໍຖາມແມ່ ແຕ່ຢາກໃຫ້ດີອັນນີ້ເນາະ ອັນນີ້ຢາກໃຫ້ດີນີ້ຕ້ອງ ອ້າຍເກດກັບມະນາວນີ້ກໍຕ້ອງມີເຮືອນເປັນຂອງຕົວເອງໄດ໋ພີ່ນ້ອງເອີຍ ໄດ້ເອົາລູກມາຢູ່ ແຕ່ຄັນວ່າແມ່ບໍ່ວ່າຫຍັງ ຄັນມາຢູ່ນີ້ກະບໍ່ວ່າຫຍັງເນາະ. ບັດນີ້ໝູ່ເຕີອີກເດ້ ໝູ່ເຕີແດ່ອີກເຮືອນ. ໂອ້ຍ ເພິ່ນບໍ່ຢູ່ບໍ່ເຫິງດອກ ຈັກໜ້ອຍເພິ່ນກໍໄປຫາເຮັດວຽກ. ໝູ່ເຕີບໍ່? ແມ່ນ. ເພິ່ນຢູ່ເຫິງດອກ ໄປຫາເຮັດວຽກໄປນັ້ນໄປນີ້. ສົມມຸດວ່າເນາະ ສົມມຸດວ່າເດືອນ 6 ຍາມເຮັດນາພີ່ນ້ອງ ຍາມເຮັດນາເດ້ ລູກສາວສອງຄົນມາບາດນີ້ເນາະ ນອນໃສ ນອນນຳແມ່ເຖົ້າບໍ່ ນອນນຳຍ່າບໍ່? ສົມມຸດມາປຶບ ແມ່ເຮືອນກໍ ສົມມຸດມະນາວນອນແຈຫັ້ນກັບຜົວເນາະ ມະນາວນອນຢູ່ແຈນີ້ ແມ່ເຖົ້ານອນກາງບໍ່? ແມ່ນ. ໝູ່ເຕີນອນຂອບ ນອນຂອບ ສອງສາວເດ້ ນອນນຳໃຜ? ນອນນຳແມ່ແຫຼະ. ຮະ? ນອນນຳແມ່ແຫຼະ. ນອນນຳແມ່ເຖົ້າ. ແມ່ນ. ນອນໄປກ່ອນ ໂອ້ຍ ບໍ່ຍາກດອກ. ບໍ່ໄດ້ບອກພໍ່ ພໍ່ບໍ່ໄດ້ບອກບໍ່ຊະວ່າ ອັນ ພໍ່ກໍຍັງບໍ່ມີເຮືອນຫຍັງຊັ້ນຊີ້ ບອກລູກເຮົາ ຍັງຢູ່ ປຸກເຮືອນ ປຸກແລ້ວບາດນີ້ເນາະ. ໜ້ອຍໜຶ່ງ ລູກເພິ່ນຢາກຢູ່ນຳບາດນີ້ ຢູ່ພຸ້ນນະແມ່ເຖົ້າຮ້າຍບໍ່ ຫຼືວ່າແນວໃດ? ຮ້າຍ ຮ້າຍ ຈະເວົ້າເລື່ອງຈິງມື້ນະ. ແມ່ນ. ແມ່ເຖົ້ານະຮ້າຍ ຮ້າຍ ແມ່ຂອງເມຍເກົ່ານະເນາະ. ຮ້າຍ ບັດແມ່ເຂົາ ບໍ່ຮູ້ນຳເຂົາແລ້ວ ເລື່ອງວ່າຖາມເຖິງວ່າເມຍເກົ່າເປັນແມ່ຂອງເຂົາ ຂ້ອຍບໍ່ຮູ້ໂລດ ຂ້ອຍບໍ່ຮູ້ເລື່ອງແຕ່ມື້ນັ້ນພຸ້ນ ແຕ່ມື້ ລູກກໍເວົ້ານຳບໍ່ ມະນາວວ່າຢາກມານະ ລູກເວົ້າ ລູກບອກນຳໂຕບໍ່? ເວົ້າຢູ່. ເຂົາເອີ້ນຫຍັງ ເອີ້ນແມ່ບໍ່? ມີແຕ່ມະນາວຊິໄດ້ເງິນຄ່າດອງເທົ່ານັ້ນແຫຼະເນາະ ຄ່າດອງລູກສາວເດ້. ໂອ້ຍ ກໍມາຢູ່ນຳກໍໄດ້ຫັ້ນແຫຼ້ວ ຊິໄດ້ຜົວບ້ານໂຄກດີເດ້ ໄດ້ຜົວບ້ານໂຄກເຂົາດຸເດ້ ນາກໍຫຼາຍເນາະ ຄົນບ້ານໂຄກເນາະ. ແຕ່ກໍຖາມແມ່ເນາະ ຊິໄດ້ອ້າຍເວົ້າຢູ່ ຈັ່ງວ່າຢາກໃຫ້ພາກັນຕັ້ງມົກຕັ້ງໃຈເດ້ ເຮັດດຸໝັ່ນ ເພື່ອໃຫ້ເພື່ອນນີ້ ເຫັນບໍ່ ຂ້ອຍວາງແຜນນະ ມັນບໍ່ມີຫຍັງທີ່ບໍ່ຜິດພາດໂລດ ຂ້ອຍວາງແຜນ ຄັນເຮັດຕັ້ງໃຈ ຈົບເຈືອ ຜູ້ໃຫຍ່ເຮັດເຮືອນໃຫ້ກະ ລູກມາຢູ່ກະມີເຮືອນຢູ່ ວ່າຢູ່ ຢູ່ນາກະໄດ້ລູກ ຢູ່ບ້ານກະໄດ້ ເຮືອນກວ້າງ. ແມ່ນເດ້. ອັນນີ້ມາຢູ່ກະແມ່ນຢູ່ວ່າແມ່ກະບໍ່ເວົ້າຫຍັງ ແຕ່ເຫັນບໍ່ ອີ່ຕົນລູກເຕົ້າແດ່ ອີ່ຕົນລູກເມຍ ອີ່ຕົນກັນເອງນີ້ແຫຼະ ມັນຈອມຫອມ. ແຕ່ວ່າຊົມເຊີຍ ແຕ່ເວົ້າພື້ນຊື່ໆ ຊົມເຊີຍປູກຜັກປູກຫຍ້າ ເຮັດເຕົາເຮັດຫຍັງຖືກຕ້ອງ ບາດນີ້ນະ ອີ່ຕົນເນາະ ບັດບໍ່ໃຫ້ມາ ພັດຢາກມາຕິ. ແມ່ນ. ຜູ້ໃຫຍ່ລະເພິ່ນຍັງບໍ່ໄດ້ໄປເຮັດວຽກທາງໃດບໍ່ ຜູ້ໃຫຍ່? ອາຍຸເພິ່ນຈັກປີຜູ້ໃຫຍ່ນະ? ຜູ້ໃຫຍ່ບໍ່? ລູກສາວຜູ້ໃຫຍ່ນະ. ກໍຢູ່ບ້ານກໍຍັງເຫຼືອແຕ່ສອງຄົນນັ້ນແຫຼະ. ນັ້ນແຫຼະ ຜູ້ ອັນນັ້ນເຂົາໄປເຮັດງານໝົດ. ຜູ້ໃກ້ຜູ້ຫຼ້ານະຈັກປີຫັ້ນນະ? 10 ລູກຫຼານເທົ່າໃດ? 15 ບໍ່ 14 14 14 ຜູ້ເອື້ອຍເດ້ 17 ແລ້ວ ຜູ້ເອື້ອຍ 17 ບໍ່ງ່າຍເດ້ພີ່ນ້ອງເອີຍເນາະ. ອ້າຍເກດມະນີເບິ່ງແລ້ວກະຮູ້ສຶກວ່າຈະຄິດຫຼາຍເນາະ ຈະຄິດຫຼາຍ ແລ້ວກະມີຄວາມທຸກໃຈຢູ່ໜ້ອຍໜຶ່ງພີ່ນ້ອງເນາະ. ເພາະວ່າລູກສາວລົງໄປເຫັນ ແລະ ຄິດວ່າພໍ່ນີ້ມີຄອບຄົວທີ່ດີ ແລ້ວກະຢາກຂຶ້ນມາຢູ່ນຳ ເພາະວ່າຢູ່ທາງນັ້ນນະ ຖືກແຕ່ເພິ່ນຮ້າຍເພິ່ນວ່າ ອີ່ຫຍັງປະມານນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງຄິດວ່າໜັງເລື່ອງນີ້ ລະຄອນເລື່ອງນີ້ຊິເປັນຈັ່ງໃດຕໍ່ເນາະ? ມີເລື່ອງລາວເຂົ້າມາເພີ່ມອີກພີ່ນ້ອງເອີຍ. ເອົາ ມີແຕ່ວ່າຕິດຕາມກັນຕອນຕໍ່ໄປເນາະ. ສຳລັບຄລິບນີ້ກໍຂໍຂອບຄຸນຂອບຄຸນທີ່ເຂົ້າເບິ່ງມາຊົມ ກົດໄລກົດແຊໃຫ້ ຂອບຄຸນຂອບຄຸນຫຼາຍໆເນາະ. ທຸກຄຳກໍຊິໄດ້ຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.